ມາ ພໍ່ແມ່ພີ່ນ້ອງເອີຍເນາະ ບາດນີ້ຢູ່ທີ່ເຮືອນນ້ອງປັອບປີ້ເດີ FC ເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ທາງຊ່າງໃຫຍ່ເພິ່ນມາກົບໄມ້ອັນເຮືອນນ້ອງປັອບແລ້ວ ພີ່ນ້ອງ ຊ່າງແຫຼ້ເນາະ ຊ່າງແຫຼ້ ຊ່າງຫຍັງບຸນີ້ ຮູ້ຈັກແຕ່ຊ່າງແຫຼ້ ພີ່ນ້ອງເອີຍເນາະ. ທັງພໍ່ເພິ່ນກໍພາກັນມາຢູ່ສາມຄົນເນາະ. ໜ້າຊິຜູ້ຊ່ວຍເນາະ ຜູ້ໜຶ່ງ ພີ່ນ້ອງເອີຍເນາະ. ຜູ້ໜຶ່ງບໍ່ເຖົ້າປານໃດເນາະ. ສະບາຍດີພໍ່ ສະບາຍດີ ສະບາຍດີ. ໂອ້ຍ ຕາກຝົນກົບເນາະ ພີ່ນ້ອງເອີຍ. ຢາກລຳບາກແດ່ໜ້ອຍໜຶ່ງແຫຼະ ທາງນີ້ກົບຢູ່ທາງນອກອັນນີ້ ພີ່ນ້ອງເອີຍ. ໄມ້ປຽກບັດນີ້ມັນກໍຊິພົ້ນອອກຢູ່ບໍ່ພໍ່? ໄດ້ ໄດ້ຢູ່ ໄດ້ຢູ່ບໍ່? ໂອ້ຍ ແລ້ວວ່າຢ້ານກົບມັນແຄ້ນເດ້. ປັອບ ສະບາຍດີ. ປາດໂທ້ ຊຸດຫຍັງອັນນີ້ ກັນຝົນບໍ່? ຊຸດກັນຝົນ. ບໍ່ແມ່ນເສື້ອອົບຜິວບໍ່? ບໍ່ແມ່ນເນາະ. ບໍ່ແມ່ນ ກັນຝົນກໍໄດ້ ຫຼືວ່າຊິອົບຜິວເລີຍກໍໄດ້. ກັນຝົນກໍໄດ້ ອົບຜິວກໍໄດ້ ໄດ້ຢູ່ສອງຢ່າງເນາະ. ແມ່ນ ເວລາເຮົາໄປເສຍຫຍ້າ ເຮົາໃສ່ຕົວນີ້. ໄດ້ຢູ່. ເພິ່ນກົບໄດ້ຈັກໂຕແລ້ວພຸ້ນ? ລືມນັບຢູ່ນີ້ ພີ່ນ້ອງເນາະ. ສີ່ແລ້ວ ພີ່ນ້ອງເອີຍເນາະ. ມື້ນີ້ກົບໄມ້ຂາງເນາະ ຂາງຂະໜາບ ຄືຊິແລ້ວຢູ່ດອກ ພີ່ນ້ອງເອີຍເນາະ. ກົບ ຝົນກໍລົງມາກີ້ນີ້ ຝົນຕົກແຮງເນາະ ປັອບເນາະ ກີ້ນີ້ເນາະ. ແມ່ນ ວ່າຝົນຕົກແຮງຢູ່ເດ້ກີ້ນີ້ ພີ່ນ້ອງເອີຍ. ໂດຍ. ມື້ຄືນນີ້ຄືຊິນອນຫຼັບມ່ວນຄັກປານຫຍັງ ນ້ອງປັອບ ພີ່ນ້ອງເອີຍເນາະ. ນອນແບບ ນອນແດ່ກໍຫ່ວງໄມ້ແດ່ ນອນບໍ່ຫຼັບ. ຫ່ວງໄມ້ ຫ່ວງໄມ້ ເພາະວ່າມື້ຄືນນີ້ຝົນຕົກແຮງເດ້ ເພາະວ່າຄິດວ່າທາງອ້າຍເພິ່ນຊິກົບໄມ້ກົບຕອກໄດ້ບໍ່. ໂດຍ. ລາວວ່າມັນປຽກກໍກົບໄດ້ບໍ່ ກີ້ນີ້ຖາມພໍ່ລາວ. ໂດຍ. ອັນນີ້ກໍມີປະໂຫຍດເດ້. ເຮັດຫຍັງອະ? ເອົ້າ ໃສ່ກ້ອນໜໍ່ໄມ້ກໍໄດ້ບໍ່? ແມ່ນ ໃສ່ກ້ອນໜໍ່ໄມ້ກໍໄດ້ ໃສ່ແນວທີ່ເຮົາປູກກໍໄດ້. ອໍ ໂດຍ. ແບບເອົາໄປຖົມໃສ່ເລີຍ. ໂດຍ. ໃສ່ຕົ້ນມະມ່ວງກໍໄດ້ ຕົ້ນທີ່ເຮົາປູກໃໝ່ໆ. ໂດຍ. ມີຂີ້ງົວຂີ້ຫຍັງແຮງຄັກ ຈູດແລ້ວກໍເອົາປະສົມ. ອໍ ພີ່ນ້ອງ ແຕ່ບໍ່ມີງົວ. ມີງົວເນາະ. ນະ ພີ່ນ້ອງເນາະ. ມັນປຽກໄມ້ ເອີຍ ປຽກຝົນກີ້ນີ້. ແມ່ນ. ເຕັມມາເລີຍ. ມື້ນີ້ໄປໃສມາປັອບ? ໄປເສຍຫຍ້າ. ໄປເສຍຫຍ້າ ຕອນເຊົ້າຫັ້ນໄປຊ້ອນປາ. ໄດ້ບໍ່? ໄດ້ບໍ່ຫຼາຍ ໄປກັບບ່າວບຸນ ໂອ້ ສາລະວັນ. ແລ້ວກະມາແຕ່ຫັ້ນລະໄປເສຍຫຍ້ານຳແມ່ ລະພໍດີປະມານ ຊ່າງເພິ່ນມາຈັກໂມງ? ປະມານໃກ້ຊິຮອດ 10 ໂມງແລ້ວບໍ່ 11 ໂມງແລ້ວ. ກະມາ ຕອນບ່າວບຸນສາລະວັນມາ ເພິ່ນຍັງບໍ່ມາບໍ່? ຍັງ. ລະ ໂດຍ ໃຫ້ຊ່າງນະ. ໂດຍ ຂອບໃຈເດີ. ໂດຍ ໃຫ້ຊ່າງກິນ ເຕີມພະລັງ ຈະບໍ່ເມື່ອຍ. ອ້າຍ ຈັກຊື່ຈັ່ງໃດ? ປິດໜ້າປິດຕາ. ສະບາຍດີເດີ. ສະບາຍດີ. ຄືປິດໜ້າພິລຶກແທ້ເນາະ ໃຫ້ເຫັນໜ້າເຫັນຫຍັງດີກວ່ານະ. ຄືໂຈນ ປັອບຈົນຢ້ານເນາະ ປິດໜ້າແບບວ່າມັນບໍ່ຮ້ອນກໍປິດຫັ້ນນະ ພີ່ນ້ອງເອີຍ. ໂດຍ. ອໍ ກັນຂີ້ຝຸ່ນບໍ່? ໂດຍ ໂອ້ ປຽກຢູ່ເດ້ນີ້ເນາະ ປັອບເນາະ. ດອກຂຶ້ນໄປ. ໂດຍ. ປຽກເບິດຈັ່ງຊີ້ລະຂ້ອຍ ຂະໜາດກາງຄືນຂ້ອຍລົງໄປເບິ່ງ ໂອ້ຍ ໄມ້ຂ້ອຍນີ້ ບາງເທື່ອຂ້ອຍຄິດວ່າຊິດຶງອອກຕົວນີ້ແຫຼະ ແຕ່ວ່າ ເພາະວ່າເພິ່ນເອົາອັນນັ້ນໄປມຸງຫັ້ນເນາະ. ແມ່ນ. ມັນແດດ ມັນກໍແຫ້ງເອງດອກ ມັນບໍ່ຍາກດອກ. ໂດຍ ພີ່ນ້ອງເອີຍເນາະ. ແຕ່ຂ້ອຍຢ້ານວ່າຄັນມື້ນີ້ແດດລະ ໄມ້ນີ້ຊິປຽກລະ ຢ້ານທາງອ້າຍເພິ່ນກົບບໍ່ໄດ້ ແຕ່ກໍຍັງດີອ້າຍເພິ່ນກົບໄດ້. ມັນພົ້ນກໍບໍ່ຢາກອອກປານໃດຫັ້ນນະ ມັນປຽກເນາະ. ໂດຍ ໄມ້ເນາະ ເພາະວ່າຊຸມລາວກໍລໍຫຼາຍມື້ແລ້ວພີ່ນ້ອງເອີຍ. ແມ່ນ ລໍແບບໃຫ້ຝົນເຊົາຫັ້ນນະ. ໂດຍ ຝົນມັນກໍບໍ່ເຊົາຈັກເທື່ອ. ແມ່ນ. ມື້ນີ້ວັນທີ 14 ຍັງຕົກຢູ່ພີ່ນ້ອງເອີຍເນາະ. ວັນສິນໃຫຍ່ເດ້ບັດນີ້. ວັນສິນໃຫຍ່. ແມ່ນ ວັນສິນ ວັນພະໃຫຍ່ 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 ແບບວ່າຝົນມັນຕົກແຮງເດ້. ມື້ນີ້ນະ ຝົນມັກຕົກວັນພະໃຫຍ່. ແມ່ນໆ. ໂດຍ. ໂອ້ ຂ້ອຍເຫັນອີ່ຫຍັງແລ້ວນີ້ ປັອບ. ເຫັນຫຍັງລະ? ໂອ້ ມີຫຍັງອັນນີ້? ຮະ? ເຮີ້ຍ. ຮະ? ນອນ. ບົ້ງ ບົ້ງອັນນີ້ມັນ ເວລາຖືກຄົນນີ້ ໂອ້ ບໍ່ໃຫ້ເວົ້າແລ້ວນີ້. ແມ່ນບໍ່? ເປັນຜື່ນຂຶ້ນໂລດແລ້ວນີ້ນະ ນີ້ຂົນອັນນີ້ມັນນີ້. ແມ່ນ ຢ່າໄປໃກ້ ຈະໄດ້ກະໂດດເດີ. ໂອ້ ອັນນີ້ແຫຼະພິດມັນນະ ຢູ່ໃນອັນຂົນມັນນີ້ແຫຼະ. ເວລາອີ່ຫຍັງຊິກິນມັນນີ້ ມາກັບໃສ່ມັນນີ້ ໂອ້ ຕາຍ. ບໍ່ ຄັນ ຄັນນີ້ເຈົ້າລອງ. ເອີຍ ບໍ່ ບໍ່ ເຈົ້າລອງໂລດ ຄັນແມ່ນເຈົ້າບໍ່ເຊື່ອຂ້ອຍ ນີ້ ແຕ່ນີ້ ຄັນຖືກແລ້ວໄປລ້າງ ລ້າງນ້ຳໂລດ. ແມ່ນໆ ບົ້ງ ບົ້ງຂົນ ພີ່ນ້ອງເອີຍເນາະ. ໂດຍ ຂົນທີ່ວ່າມັນມີພິດ ມັນຄັນຫັ້ນນະ. ໂດຍ. ໂອ້ ມີເຊີຍເນາະ ຢູ່ບ້ານຈັ່ງໃດລະປ້ອມເນາະ. ນີ້ຢູ່ຕົ້ນໝາກໝີ່ນີ້ ບັກຫຼາຍໆ. ເອີ ຫຼາຍບໍ່? ອໍ ເປັນຕາຢ້ານເນາະ. ອັນນີ້ຫຍັງ ໃນຕົ້ນມະຂາມຄືກັນ. ໂດຍ. ສີມັນຊິເປັນແບບ ຄືໃບມະຂາມເລີຍ. ແມ່ນ. ຄັນເຮົາຈັບໄປ ເຂົາເຈົ້າເວົ້າ ເຂົາເຈົ້າວ່າບົ້ງຫານ. ແມ່ນບໍ່? ບົ້ງຫານ ຢູ່ບ້ານອ້າຍເວົ້ານະ ເພິ່ນ ເວລາຖ້າມັນ ຂົນມັນຖືກບໍ່ ຫຼືວ່າໂຕມັນຈັບນີ້ ເປັນຜື່ນຂຶ້ນບັກໃຫຍ່ເລີຍ. ເຮົາຈັບເພິ່ນຊື່ໆຫັ້ນ ກັດຫັ້ນ ຄືກັບແບບວ່າຖືກໄຟຫັ້ນນະ ແບບມັນຄືກັບເຮົາຈັບໄຟຈັ່ງຊີ້ນະ. ມັນດາດ. ແມ່ນ. ບົ້ງດາດເນາະ. ໂດຍ. ຊ່າງໆ ກົບຢູ່ຂ້າງນອກ ຂ້າງໃນເນາະ. ໂດຍ. ບໍ່ຮ້ອນບໍ່? ຮະ? ວ່າບໍ່ຮ້ອນບໍ່ ໃສ່ເສື້ອນີ້? ຮ້ອນແຮງ ຮ້ອນແຮງ ຢາກໃສ່ເລີຍເນາະ ອົບຜິວເລີຍ. ຢາກໃຫ້ຜິວຂາວຈ້ະເນາະ. ໂດຍ. ໂອ້ ໜໍ່ໄມ້ຖາງອອກແລ້ວ ນີ້ ຕັດອອກ. ໂອ້ ນີ້ ແກງກິນຄັກແລ້ວນີ້ເນາະ ປອບ. ແມ່ຂ້ອຍເອົາໄປກິນ. ແມ່ເຈົ້າເອົາໄປແກງລະ? ແມ່ນ ແລ້ວກໍໃຫ້ທາງຕົວອ້າຍນີ້ກິນນຳ. ໂດຍ ຕອນທ່ຽງ. ຊ່າງໄດ້ຫຍັງເດ້ມາກິນເນາະ ມື້ນີ້ເນາະ? ເນາະ ບໍ່ຮູ້ຄືກັນ ແຕ່ທາງເຮົາໃຫ້ໜໍ່ໄມ້ ແລ້ວກໍຕຳຢູ່ເຮືອນ ແລ້ວກໍຕຳແຈ່ວໃຫ້ຕົວອ້າຍເພິ່ນກິນ. ເພິ່ນນະ ຜູ້ນັ້ນນະຊິອາຍຸນ້ອຍຢູ່ ຜູ້ນັ້ນນະ. ໂດຍ. ຜູ້ປິດປາກກິນນີ້ນະ. ໂດຍ. ແຕ່ວ່າສອງຄົນນີ້ຄືຊິລຸ້ນລາວຄາວດຽວກັບພໍ່ເຈົ້າເນາະ. ໂດຍ. ແມ່ນບໍ່? ແມ່ນ. ພໍ່ເຈົ້າຊິປະມານສ່ຳນີ້ບໍ່? ແມ່ນ. ເອີ ປະມານ 50 ພຸ້ນແຫຼະ ເບິ່ງພໍ່ເພິ່ນນີ້ ພີ່ນ້ອງສອງຄົນນີ້. ແຕ່ພໍ່ຂ້ອຍອາດຊິບໍ່ຮອດ. ພໍ່ເຈົ້າປະມານ 40 ປາຍບໍ່? ກະຄືຊິປະມານຫັ້ນແຫຼະ. 40 ປາຍໜ້ອຍໆເນາະ. ວ່າເຂົາບອກວ່າແມ່ຂ້ອຍຊິອາຍຸຫຼາຍກວ່າເດ້. ຫຶ? ໄດ້ຍິນເຂົາບອກ ແມ່ເຈົ້າແກ່ກວ່າ. ໂດຍ. ໂອ້ ແນວໂຮມນີ້ຄືຊິຫຼາຍເທົ່າໃດ? ຮະ? ຫົວໜ້າໜ່ວຍນີ້ຊິປະມານເທົ່າໃດອາຍຸລາວອະ? ບໍ່ຮູ້ຄືກັນ ແຕ່ວ່າເປັນນ້ອງແມ່ຂ້ອຍ. ຫຼັກ 3 ປາຍເນາະ. ຮະ? ຫຼັກ 37 38 ນີ້ແຫຼະເນາະ. ໂດຍ. 38 ຫຼື 39 ນີ້ແຫຼະ ເບິ່ງລາວນະ ພີ່ນ້ອງເອີຍເນາະ. ແຕ່ວ່າແມ່ເພິ່ນນີ້ເປັນລຸ້ນເອື້ອຍເນາະ ແມ່ເຈົ້າເນາະ. ໂດຍ. ອັນແມ່ນ້ອງປັອບນີ້ ພີ່ນ້ອງເອີຍເນາະ ປະມານຫຼັກ 4 4 ໜ້ອຍໆ 49. ໂດຍ. 45 ນີ້ບໍ່ຈັກ ບໍ່ຮອດດອກ 49. ບໍ່ຮູ້ຄືກັນ. ໜ້າລາວຍັງໜຸ່ມຢູ່ເດ້. ໂດຍ. ສະບາຍດີເອື້ອຍ. ໂດຍ. ໂອ້ຍເນາະ ຖືສຽມຕະຫຼອດເລີຍ. ຫາກໍມາແຕ່ສວນ. ໂອ້ ມາແຕ່ສວນລະວະ. ໂອ້ ມາແຕ່ສວນເນາະ. ໂດຍ. ຍຸງບໍ່ຫຼາຍເວົ້າບໍ່? ຫຼາຍເອີຍ ຫຼາຍເອີຍ. ຕ້ອງຫາແນວຄຸມໜ້າແມ່ນ. ແມ່ນ. ຄືເສື້ອແບບນ້ອງປັອບນີ້ກໍຊ່ອຍໄດ້ເດ້. ບໍ່ໄດ້ນະ. ມັນບໍ່ກັດໃດ. ຄຸມຫົວຊື່ໆ. ມັນກັດຢູ່ໃສ? ມັນຊອດບໍ່? ເອົາ ບໍ່ ເສື້ອຜ້ານີ້ບໍ່ກັດຢູ່ແລ້ວ. ສ່ວນຫຼາຍລະຍຸງຫັ້ນຊິມຸງທາງໜ້ານີ້ ກັດເບິດເລີຍ. ບໍ່ມີແນວຄຸມເນາະ. ແມ່ນ. ເຖິງເຮົາຊື້ຜ້າອັດປາກກໍບໍ່ໄດ້ ເພາະວ່າບໍ່ແມ່ນຍຸງນະ ມັນເປັນໂຕນ້ອຍໆຫັ້ນ. ຮີດ. ແມ່ນ ເອີ້ນແນວໃດ? ຮີດ ຮີດ. ອໍ ໂຕຮີດ ໂຕຫັ້ນແຫຼະບໍ່? ໂຕນ້ອຍໆນະ ທີ່ວ່າມັນແບບ ແມ່ນ ກັດໝາກກັດຄົນນະ ກັດຕາ ກັດແບບມັນກັດແຫຼະໂຄດຄັນເລີຍ. ແມ່ນ. ຫຼາຍແມງອັນນີ້ນະ. ໂດຍ. ໃຜລ້ຽງງົວລ້ຽງຄວາຍນີ້ ຄືແບບແຕ່ກີ້ແຕ່ກ່ອນນະ ໄຖນານີ້ ໂອ້ຍ ດຳນານີ້ ແຖວນີ້ມັນກັດແຖວຫູແຖວຫຍັງນີ້ ຈົນແດງເນາະ. ແມ່ນ ແດງເບິດ ຢູ່ກໍບໍ່ໄດ້ພີ່ນ້ອງເອີຍ. ແມ່ນ. ພັກເບຣກມາກິນເຂົ້າບໍ່? ບໍ່. ວ່າຈະລາໄປ ໄປເກັບບ້ານ ຊິໄປຫາໜໍ່ໄມ້ອີກ. ເອົາ ຊິໄປຫາໜໍ່ໄມ້ຕໍ່. ໂດຍ. ບໍ່ໄດ້ໄປຫາສອນປາອີກບໍ່? ບໍ່ມີ ຝົນຕົກບໍ່ແຮງ. ລໍໃຫ້ຝົນແຮງອີກຈະໄປເນາະ. ໂດຍ. ເອົາ ມື້ນີ້ເດີນທາງແລ້ວພີ່ນ້ອງ ເມືອບ້ານກ່ອນປັອບເອີຍ. ເອົາ ຊິເມືອແລ້ວບໍ່? ແມ່ນເຈົ້າ. ໂດຍ. ເມືອບ້ານກ່ອນ ປະມານ 3-4 ມື້. ອໍ ມາ ອ້າຍຈ້ອຍເມືອຈັກຄົນນະ? ອ້າຍເມືອຜູ້ດຽວ. ອ້າຍເມືອແຕ່ຜູ້ດຽວບໍ່? ແມ່ນ ອ້າຍຂີ່ລົດຈັກເມືອ. ຄັນນາຫຼຸດບໍ່? ຄັນນາ ບໍ່ ຄັນນາບໍ່ໄດ້ເທ. ໂດຍ. ໄມ້ຄາງມັນນີ້ກໍມີໂຕຊື່ໂຕບໍ່ຊື່ພີ່ນ້ອງ. ແມ່ນ. ບາງອັນກໍໂກງໆ ດັດເອົາຫັ້ນແຫຼະເນາະ. ໂດຍ. ໄມ້ມັນຍາວເດ້ ໄມ້ມັນ 6 ເມັດເດ້. ໂດຍ. ໄມ້ 6 ເມັດນີ້ບໍ່ແມ່ນວ່າຊິສັ້ນໆເດ້ເນາະ. ແມ່ນ. ພີ້ ຍາວຂະໜາດເລີຍພີ່ນ້ອງ ພີ້ ສ່ຳຊິຢູ່ແລ້ວເຮືອນນ້ອງປັອບກໍໄດ້ ເຮືອນນ້ອງລ້ຽງກໍເພິ່ນເກັບອັນສີມື້ນີ້ ປິດຈອບແລ້ວມື້ນີ້ພີ່ນ້ອງເນາະ ແລ້ວ ເສັດສົມບູນ ມື້ນີ້ນະ. ແມ່ນເຈົ້າ. ອີກຈັກມື້ຊິໄດ້ຂຶ້ນເຮືອນໃໝ່? ປະມານວັນຈັນ. ວັນຈັນໜ້ານີ້? ແມ່ນ ວັນຈັນຊິມານີ້ແຫຼະ. ອໍ ຂຶ້ນຢູ່ບ້ານໃໝ່ໄຊຍາເຕັມແລ້ວເພິ່ນກໍໄດ້ເນາະພີ່ນ້ອງເອີຍ. ໂດຍ. ອີກບໍ່ດົນກໍເປັນຄິວເຈົ້າເນາະ. ໂອ້ ຄືກັນ ຊິໄດ້ຂຶ້ນບ້ານໃໝ່ຄືກັນ. ອາດຈະຍັງ ໄມ້ສະຫຼາກໍຍັງບໍ່ມີ. ມັນກໍຕ້ອງໄປເລື້ອຍໆ ຈັກໜ້ອຍກໍມີເອງ. ໂດຍ. ຈັກໜ້ອຍຂຶ້ນໂຄງຂຶ້ນຫຍັງແລ້ວຮຽບຮ້ອຍພີ່ນ້ອງເອີຍເນາະ. ໂດຍ. ແລ້ວກໍມຸງໄວ້. ໂດຍ. ສົມມຸດວ່າເຮົາຍັງບໍ່ມີໄມ້ພາສາລາ ເຮົາກໍມີງົບມຸງແລ້ວເດ້. ແມ່ນ. ມຸງຫຼັງຄາໄວ້ເດ້ພີ່ນ້ອງເອີຍເນາະ. ເອົາຕົວນີ້ກ່ອນ. ເອົາຕົວນີ້ໃຫ້ມັນແລ້ວກ່ອນເນາະ. ເອົາໄປບັດນີ້ແຫຼະ. ສົມມຸດວ່າແລ້ວ ເພິ່ນກົບໄມ້ກົບຕອບແລ້ວ ຊິຍົກມື້ໃດບັດນີ້? ອໍ ຊິຍົກວັນຫຍັງ? ວັນຫຍັງດີອະ? ຂ້ອຍບໍ່ຮູ້. ອ້າຍວ່າວັນຫຍັງດີກໍຍົກວັນຫັ້ນ. ອັນນ່າ ອ້າຍໄປຖາມຍ່າເພິ່ນມາແລ້ວ ເພິ່ນວ່າເລີກມີວັນຈັນ ວັນພະຫັດເນາະ ວັນພຸດຍົກໄດ້. ວັນພະຫັດບໍ? ແມ່ນ ວັນຈັນ ວັນພະຫັດ ວັນພຸດ. ອໍ ຈັນອາທິດໜ້ານີ້ກໍຂຶ້ນເຮືອນນ້ອງຈີດີແມ່ນບໍ? ແມ່ນ ເຮືອນນ້ອງລ້ຽງ. ເອີ ນ້ອງລ້ຽງ. ເຈົ້າ. ລືມແລ້ວ. ກະເຮົາກໍຄ່ອຍຍົກວັນຫຍັງກໍ ວັນພຸດກໍໄດ້ ວັນພຸດເນາະ. ຫຼືວ່າວັນພະຫັດກໍໄດ້. ໂດຍ ເພາະວ່າເຮົາກໍຫຼີກໃຫ້ເພິ່ນກ່ອນ ເບິ່ງເພິ່ນກ່ອນ. ໂດຍ. ກໍບໍ່ໃຫ້ພ້ອມກັນແຫຼະ. ແມ່ນ. ເອົາຄົນລະມື້. ໂດຍ. ໃຫ້ເລືອກເອົາ ເຈົ້າເລືອກວັນພຸດພະຫັດກໍໄດ້. ໂດຍ. ເພິ່ນມາຄູ່ມື້ນີ້ກໍບໍ່ຍາກດອກ ກົບໄມ້ນີ້ປະມານ 4-5 ມື້. ໂດຍ. ແລ້ວກໍ ເພາະວ່າເພິ່ນ ບາງທີນະເພິ່ນກົບຕົວນີ້ໃຫ້ມັນແລ້ວຄາງເດ້ ເພາະວ່າຈຳເປັນຕ້ອງໃຊ້ ແລ້ວກໍໄປກົບອັນນັ້ນ. ໂດຍ. ກົບຕົ້ນເສົາ ຕົ້ນເສົາແລ້ວກໍເປັນພວກໄມ້ 5 ຄູນ 10. ໂດຍ. ໄມ້ 48 ນະ ກໍຈົບແລ້ວ ເອົາໄວ້ເວລາເຮົາຍົກເຮົາຍໍເລີຍເດ້ ພວກໄມ້ 48 ນະ. ໂດຍ. ຕອກໄມ້ຍູ້ຂຶ້ນເດ້ພີ່ນ້ອງເອີຍເນາະ. ໂດຍ. ໃຄແນ່ແຕ່ເຮືອນນ້ອງປັອບ ເສົາບໍ່ໃຫຍ່ປານໃດດອກປັອບເນາະ. ໂດຍ. ເສົາບໍ່ໃຫຍ່ປານໃດ ຊິໃຊ້ຄົນບໍ່ຫຼາຍປານໃດ. ໂດຍ. ໃຊ້ຄົນປະມານ ຈັກຄົນນະ? ຫຼັກ 10 ໜ້ອຍໆກໍໄດ້ແລ້ວ. 15 ບໍ? 15 ຄົນກໍໄດ້. ໂດຍ. ປະມານນັ້ນ ເພາະວ່າເສົາເຈົ້າບໍ່ໄດ້ໃຫຍ່ເດ້. ໂດຍ. ແຕ່ທາງນ້ອງຂ້ອຍຈັກເພິ່ນຊິໄດ້ຍົກຍໍນຳບໍ່ຈັກ ເພາະວ່າທາງຫວຽດຫັ້ນກໍເລັ່ງໃຫ້ໄປເຮັດວຽກ. ໃຜ? ນ້ອງຊາຍ. ເລັ່ງໄປເຮັດວຽກຢູ່ໃສ? ໄປຢູ່ຫວຽດຫັ້ນນະ ຊິໄປເອົາ. ໄປເຮັດວຽກຢູ່ຫວຽດພຸ້ນ? ແມ່ນ ເພາະວ່າເປັນວຽກໂຕເກົ່ານ້ອງເພິ່ນແລ້ວ ເພາະວ່າຕອນຫັ້ນລະເບິດ ດຽວນີ້ລະມາອີກແລ້ວເດ້. ເຄື່ອງມາອີກແລ້ວ ເຂົາເຈົ້າກໍເລັ່ງອີກ. ເອົາ ກໍບໍ່ເປັນຫຍັງ ກໍຫາຄົນໃນບ້ານນີ້ແຫຼະ. ໂດຍ. ຂັ້ນຕ່ຳກໍຕ້ອງໃຫ້ໄດ້ແລ້ວຫວ່າງ 10 ປາຍຄົນ. ໄດ້ ຊິໄດ້ 10 ປາຍ ຫຼື ຫຼາຍກວ່ານັ້ນກໍໄດ້ 20 ນີ້ກໍກຳລັງດີແລ້ວ 20 ຄົນ. ໂດຍ. ແຕ່ວ່າມັນກະຄາງມັນໃຫຍ່ຢູ່ເດ້ ມັນ ໂດຍ ຍົກມັນກະໜັກຢູ່ເດ້ພີ່ນ້ອງເອີຍເນາະ. ກະບໍ່ຍາກດອກ ແບບຕົວເຮົາກໍຊ່ອຍກັນແບບນີ້ຢູ່ແລ້ວ. ເຮົາເອີ້ນເຂົາເຈົ້າມາ ແມ່ນ ຢາກໄດ້ເທົ່າໃດກໍຊິເອີ້ນ. ຄືແບບໄປວານໄທບ້ານເນາະ. ໂດຍ. ວານໄທບ້ານເຂົາເຈົ້າມາຊ່ອຍພີ່ນ້ອງເອີຍເນາະ. ແມ່ນ. ເພາະວ່າ ຍົກຊ່ອຍນີ້ແຫຼະ ທີ່ເພິ່ນເຮົາກໍຊ່ອຍຄືກັນ ທີ່ເພິ່ນທີ່ໂຕເນາະ. ໂດຍ. ດີແລ້ວເນາະ ພີ່ນ້ອງເອີຍເນາະ. ເຮືອນນ້ອງປັອບປີ້ ພີ່ນ້ອງເອີຍເນາະ. ໂດຍ ອີກປະມານບໍ່ດົນເນາະ ກໍຊິໄດ້ຍົກຂຶ້ນແລ້ວພີ່ນ້ອງ. ກົບໄມ້ກົບຕອກແລ້ວກໍຕົ້ນຊົງຕົ້ນເສົາແລ້ວກໍຕ້ອງຫາມື້ເລີກງາມຍາມດີພີ່ນ້ອງເອີຍ ຍົກເນາະ. ໂດຍ. ເຮືອນຍົກຊານນ້ອງເພິ່ນ. ໂດຍ. ໂອ້ຍເນາະ ສຸດທ້າຍກໍມີມື້ນີ້ຈົນໄດ້ ນ້ອງປັອບເພິ່ນ ແມ່ນ ພີ່ນ້ອງເອີຍເນາະ. ໂດຍ. ດີໃຈບໍ່? ດີໃຈແຮງ ໃຈແຮງເນາະ. ທາງເບົາຕູນໄດ້ໄປເອົາຂ້ອຍມາແຕ່ສວນພຸ້ນເລີຍ ມື້ນີ້ຂ້ອຍລະດີໃຈ. ອ້າຍເພິ່ນບອກວ່າຊ່າງມາແລ້ວເດີ ໂດຍ ເມືອ. ໂດຍ ດີໃຈຫຼາຍທີ່ເຫັນຊ່າງເພິ່ນມາກົບໄມ້ເນາະ. ໂດຍ ດີໃຈແຮງ ກົບໄມ້ກົບຕອກແຫຼະພີ່ນ້ອງເອີຍເນາະ. ຖືວ່າດີໃຈສຸດເລີຍ ເພາະວ່າຖ້າໃຫ້ຮອດມື້ນີ້ໄວໆ ເພາະວ່າຢາກໄດ້ຂຶ້ນເຮືອນໃໝ່ເລັວໆ ສຸດໆໃນຊີວິດເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ. ແລກໆເຂົ້າມາຖ່າຍນ້ອງເພິ່ນກໍ ໂອ້ຍ ຊິມີແວວຢູ່ບໍ່ເນາະ ຊິມີຜູ້ໃຫຍ່ເພິ່ນຊົດຊ່ວຍນ້ອງເພິ່ນຢູ່ບໍ່ເນາະ. ໂດຍ ພີ່ນ້ອງກໍເນາະ ຖ່າຍມາເລື້ອຍໆ ຈົນຮອດປັດຈຸບັນນີ້ບໍ່ແມ່ນ 4 ເດືອນແລ້ວບໍ່ຈັກ. ໂດຍ. ຮອດແລ້ວບໍ່ 4 ເດືອນ? ໃກ້ຊິຮອດ ໃກ້ຊິຮອດ 4 ເດືອນແລ້ວເນາະ. ໂດຍ ອີກບໍ່ດົນນີ້ພີ່ນ້ອງເອີຍເນາະ. ພໍ້ກັນກໍຈຸດເລີ່ມຕົ້ນກໍເນາະ. ໂດຍ ຢູ່ພຸ້ນແຫຼະພີ່ນ້ອງເອີຍ FC ຄືຊິຮູ້ຢູ່ດອກເນາະ ຖ້າ FC ເກົ່າເນາະ. ໂດຍ ຖ້າ FC ເຂົ້າມາໃໝ່ກໍບາງຄົນເພິ່ນກໍຍັງບໍ່ຮູ້ເນາະພີ່ນ້ອງ. ໂດຍ ກໍເຂົ້າໄປເບິ່ງຄລິບເກົ່າໆນ້ອງເພິ່ນໄດ້ເດີພີ່ນ້ອງເດີເນາະ. ໂດຍ ຊຸມເຮົາມາຖ່າຍກໍຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານຫຼັງງາມໆຢູ່ພີ່ນ້ອງເນາະ. ໂດຍ ນີ້ເຮືອນຫຼັງນີ້ກໍຄືແບບມີແຕ່ສັງກະສີແອ້ມມາເລີຍພີ່ນ້ອງເນາະ. ແມ່ນ ຕໍ່ໄປກໍສົມມຸດວ່າເຮັດເຮືອນໃຫຍ່ແລ້ວເນາະ ກໍຍົກ ໂດຍ ອອກມາພີ້ກໍໄດ້ເນາະ ປັອບ. ໂດຍ ບໍ່ໃຫ້ມັນບັງເຮືອນຫຼັງນີ້ເນາະ. ແມ່ນ. ບໍ່ໃຫ້ບັງເຮືອນຫຼັງໃໝ່ນະ. ໂດຍ. ເຮືອນຫຼັງນີ້ນະພີ່ນ້ອງເນາະ. ເອົາອອກມາເຮັດຂີ້ຕະໄພກໍໄດ້ດອກ ເອົາອອກມາຢູ່ພີ້ເນາະ. ມາເຮັດເຮືອນຄົວ ມາເຮັດເຮືອນຄົວ. ໂດຍ. ເນາະ ໃຫ້ມັນ ສົມມຸດວ່າຢູ່ຂ້າງທາງກໍແຮງຄັກເນາະ. ໂດຍ. ຊິໄດ້ເຫັນເຮືອນຫຼັງງາມເນາະ. ແມ່ນ. ແຕ່ນີ້ຢູ່ຂ້າງໃນ ເນາະ ซ่ອນຢູ່ຂ້າງໃນພີ່ນ້ອງເນາະ. ໂດຍ ກໍບໍ່ເປັນຫຍັງ ເວລາເຂົາເຈົ້າເຂົ້າມາ ເຂົາເຈົ້າກໍ ເຮືອນໃຜເດ້ງາມໆ ເຮືອນນ້ອງປັອບຕິ. ໂດຍ. ເຮືອນຫຼັງນັ້ນເພິ່ນກໍ ໂອ້ ເພິ່ນຍັງບໍ່ໄດ້ແອ້ມເນາະ. ແມ່ນ ຄັນແອ້ມກໍຊິງາມຄືກັນ ແອ້ມກໍງາມຄືກັນແຫຼະ ແມ່ນເນາະ. ໂດຍ. ເພິ່ນໃສ່ອັນ ຜ້າບັດ ຜ້າບັດຢູ່ພີ່ນ້ອງເນາະ ຜ້າບັດກັນຝົນ ຍາມຝົນ. ໂດຍ ຄືເພິ່ນກັນໄດ້ຢູ່ ແຕ່ວ່າມັນກໍຢູ່ບໍ່ໄດ້ດົນດອກອັນນີ້ນະ. ໂດຍ. ປະມານເດືອນສອງເດືອນ. ແມ່ນ. ກະແນມວ່າມັນບໍ່ຖືກແດດນະ ຊິທົນຢູ່. ໂດຍ. ກະແນມຖືກແດດຖືກຝົນນະ ບັດນີ້ກອບ. ແມ່ນ. ຂາດຂວກໂລດພີ່ນ້ອງ ອັນນີ້ນະ ຢູ່ບໍ່ດົນ ລົມພັດກໍຊິຂາດ ເພາະວ່າ ແມ່ນ ມັນແຫ້ງແລ້ວ ແມ່ນ ກອບ. ແລ້ວເຈົ້າກໍເອົາໄວ້ໃສ່ເຂົ້າກໍໄດ້ເນາະ. ໂດຍ. ແບບວ່າພັບໄວ້ຢ່າງດີ ເອົາໄວ້ຕາກເຂົ້າ ຕາກເຂົ້າຕາກຫຍັງ ແມ່ນ ພີ່ນ້ອງເນາະ. ໄວ້ ມັນກໍມີປະໂຫຍດຫຼາຍຢູ່ພີ່ນ້ອງ ຄັນວ່າມັນບໍ່ຂາດບໍ່ຫຍັງນີ້ ມັນກໍເອົາໄວ້ຕາກເຂົ້າ ຍາມເຂົ້າເນາະ ເວລາເຮົາຮູດເຂົ້າຮູດຫຍັງຫັ້ນນະພີ່ນ້ອງເນາະ. ໂດຍ. ເອົາ ໂອເຄຊະ ອ້າຍເດີນທາງກັບປ່າເດີ ປັອບເດີ. ໂດຍ ຂອບໃຈເດີ. ໂດຍ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍໄປໃສມາໃສ ກໍຂໍໃຫ້ຄົນຮັກຄົນແພງເດີ. ຂໍໃຫ້ອ້າຍຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍໃຫ້ເຈົ້າອວຍພອນເດີ. ຂອບໃຈເດີ ຂອບໃຈຫຼາຍໆ ນ້ອງປັອບປີ້ເນາະ. ມາຮອບໜ້າອາດຊິໄດ້ຍົກເຮືອນນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ເພາະວ່າຊ່າງເພິ່ນມາກົບເດ້ ແປັບດຽວ ພີ່ນ້ອງ ກົບໄມ້ກົບຫຍັງແລ້ວ ແລ້ວກໍກົບເສົາມັນ ກົບເສົາກໍເກົ້າຕົ້ນເນາະ ປັອບເນາະ. ບໍ່ດົນດອກພີ່ນ້ອງເອີຍ. ໄປແລ້ວເດີ ບາຍບາຍເດີ ສະບາຍດີເດີ. ຂອບໃຈ ຂອບໃຈ. ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເດີເນາະ. ມື້ນີ້ຊ່າງໃຫຍ່ເພິ່ນກໍມາແລ້ວ. ກົບໄມ້ມັນກໍຢາກຄາແດ່ພີ່ນ້ອງເອີຍເນາະ ເພາະວ່າມັນມີຂີ້ເດ້ ມີຂີ້ປຽກ ຝົນປຽກເດ້ ນີ້ ໄມ້ມັນປຽກເນາະ. ກົບກໍຕ້ອງເອົາໄມ້ແຫຍ່ອອກພີ່ນ້ອງເອີຍເນາະ. ເອົາ ພົບກັນໃໝ່ພີ່ນ້ອງ ຢູ່ດີມີແຮງ ສະບາຍດີເດີ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ.